ກອງປະຊຸມສຳມະນາເພື່ອສົ່ງເສີມການມີສ່ວນຮ່ວມຂອງພາກເອກະຊົນຕໍ່ວຽກງານການປ່ຽນແປງດິນຟ້າອາກາດ ແລະ ການເຕີບໂຕສີຂຽວ ໄດ້ຈັດຂຶ້ນໃນວັນທີ 1 ສິງຫາ 2019 ທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສີອຳພອນ ແສງຈັນດາລາ ຮອງຫົວໜ້າກົມຄຸ້ມຄອງການປ່ຽນແປງດິນຟ້າອາກາດ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທ່ານນາງ ແອນນາຄາ ພີເຕີສັນ ຜູ້ຕາງໜ້າສະຖາບັນເຕີບໂຕສີຂຽວປະຈຳ ສປປ ລາວ, ມີຜູ້ຕາງໜ້າຈາກກົມ ແລະ ກະຊວງທີ່ກ່ຽວຂ້ອງ ພ້ອມທັງບໍລິສັດເອກະຊົນທີ່ຕິດພັນກັບວຽກງານການປ່ຽນແປງດິນຟ້າອາກາດ ແລະ ການເຕີບໂຕສີຂຽວ. ກອງປະຊຸມສຳມະນາໃນຄັ້ງນີ້ແມ່ນເປັນໜຶ່ງໃນກິດຈະກຳຫຼັກຂອງໂຄງການສະໜັບສະໜູນ ແລະ ສ້າງຄວາມພ້ອມ ເພື່ອຍົກລະດັບການເຂົ້າຫາກອງທຶນການປ່ຽນແປງດິນຟ້າອາກາດ ໃນການພັດທະນາຕົວເມືອງສີຂຽວ, ເຊິ່ງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍຄືກົມຄຸ້ມຄອງການປ່ຽນແປງດິນຟ້າອາກາດ ໄດ້ຮ່ວມກັບສະຖາບັນຄົ້ນຄວ້າໂຍທາທິການ ແລະ ຂົນສົ່ງ ກຳລັງຈັດຕັ້ງປະຕິບັດໂຄງການດັ່ງກ່າວ, ໂດຍໄດ້ຮັບທຶນຊ່ວຍເຫຼືອຈາກກອງທຶນສີຂຽວດ້ານການປ່ຽນແປງດິນຟ້າອາກາດສາກົນ ໂດຍຜ່ານສະຖາບັນເຕີບໂຕສີຂຽວໂລກ ປະຈຳ ສປປ ລາວ. ໜຶ່ງໃນຈຸດປະສົງຫຼັກຂອງໂຄງການໃນຄັ້ງນີ້ ແມ່ນເພື່ອສົ່ງເສີມການມີສ່ວນຮ່ວມຂອງພາກເອກະຊົນໃນວຽກງານການປ່ຽນແປງດິນຟ້າອາກາດ ແລະ ການເຕີບໂຕສີຂຽວ. ການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ແລະ ສົ່ງເສີມການເຕີບໂຕສີຂຽວ ໂດຍລວມແລ້ວ ແມ່ນຮຽກຮ້ອງໃຫ້ມີການຫັນປ່ຽນຮູບແບບການພັດທະນາໃນປັດຈຸບັນ ໄປສູ່ການພັດທະນາທີ່ປ່ອຍກາກບອນຕ່ຳ ທີ່ເປັນມິດຕໍ່ກັບສິ່ງແວດລ້ອມ ແລະ ທົນທານຕໍ່ກັບການປ່ຽນແປງດິນຟ້າອາກາດ, ເຊິ່ງຮຽກຮ້ອງໃຫ້ມີການລົງທຶນມະຫາສານ ແລະ ນະວັດຕະກຳໃໝ່ໆ, ພ້ອມທັງການຫັນປ່ຽນວິທີການການຕັດສິນໃຈດ້ານການລົງທຶນຂອງພາກສ່ວນຕ່າງໆ, ທັງພາກລັດ ແລະ ເອກະຊົນ. ສະນັ້ນ, ການດຶງເອົາພາກເອກະຊົນເຂົ້າມາມີສ່ວນຮ່ວມເພື່ອລະດົມຊັບພະຍາກອນ, ຄວາມຮູ້ ແລະ ນະວັດຕະກຳໃໝ່ໆ ເຂົ້າໃນການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ແລະ ສົ່ງເສີມການເຕີບໂຕສີຂຽວ ຈຶ່ງເປັນໜຶ່ງໃນວາລະທີ່ສຳຄັນໃນທົ່ວໂລກ. ແລະ ໃນໂອກາດນີ້, ທ່ານ ສີອຳພອນ ແສງຈັນດາລາ ຮອງຫົວໜ້າກົມຄຸ້ມຄອງການປ່ຽນແປງດິນຟ້າອາກາດ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຍັງໄດ້ໃຫ້ສຳພາດຕໍ່ນັກຂ່າວຂອງພວກເຮົາວ່າ, ຈຸດປະສົງ ແລະ ຄາດໝາຍຂອງກອງປະຊຸມຂອງພວກເຮົາໃນຄັ້ງນີ້ນີ້ເນາະ ກໍແມ່ນເປັນການຍົກລະດັບຄວາມເຂົ້າໃຈເນາະ ກ່ຽວກັບການມີສ່ວນຮ່ວມຂອງ ໂດຍສະເພາະພາກທຸລະກິດ ແລະ ພາກສ່ວນເອກະຊົນນີ້ ຢາກໃຫ້ເຂົາເຈົ້າມີສ່ວນຮ່ວມໃນການຈັດຕັ້ງປະຕິບັດ ກໍຄືເຂົ້າຮ່ວມໃນການຈັດຕັ້ງ ເຂົ້າຮ່ວມໃນການເຄື່ອນໄຫວວຽກງານການປ່ຽນແປງດິນຟ້າອາກາດນີ້ແຫຼະ ລວມທັງວຽກງານການເຕີບໂຕສີຂຽວນີ້ເນາະ. ສະນັ້ນນີ້ຈຶ່ງວ່າພວກເຮົາຈຶ່ງຈັດກອງປະຊຸມສຳມະນານີ້ຂຶ້ນ. ທີ່ຈິງແລ້ວຄືພວກເຮົາຮັບຊາບນຳກັນນັ້ນແຫຼະ ບັນຫາການປ່ຽນແປງດິນຟ້າອາກາດນີ້ ກໍເປັນບັນຫາທີ່ຕິດພັນກັບທຸກຂະແໜງການ ທຸກພາກສ່ວນເນາະ ຈະຕ້ອງໄດ້ມີສ່ວນຮ່ວມໃນການແກ້ໄຂ. ສະນັ້ນນີ້ຈຶ່ງວ່າພາກສ່ວນເອກະຊົນ ກໍຄືພາກສ່ວນທຸລະກິດນີ້ ເຂົາເຈົ້າມີພາລະບົດບາດສຳຄັນໃນການເຄື່ອນໄຫວວຽກງານດັ່ງກ່າວນີ້ ຈະຕິດພັນກັບຢູ່ໃນທຸກຂົງເຂດວຽກງານ ອາດຈະແມ່ນກະສິກຳບໍ ປ່າໄມ້ບໍ ເລື່ອງສາທາ ເລື່ອງອີ່ສັງຕ່າງໆນີ້ແຫຼະເນາະ ຮອດຂົນສົ່ງບໍ ອີ່ສັງນີ້ ເລື່ອງຂະແໜງພະລັງງານບໍ ໂຮງຈັກໂຮງງານພຸ້ນແຫຼະເນາະ. ສະນັ້ນນີ້ພວກເຮົາຄິດວ່າບັນຫາຈະແກ້ໄຂນີ້ມັນຕ້ອງໄດ້ຮ່ວມກັນເນາະ ກໍບໍ່ແມ່ນແຕ່ຊິພັນພາກລັດເນາະ ພາກເອກະຊົນ ພາກທຸລະກິດນີ້ກໍຕ້ອງໄດ້ມີສ່ວນຮ່ວມ. ສະນັ້ນນີ້ຈຶ່ງວ່າພວກເຮົາຈັດກອງປະຊຸມຄັ້ງນີ້ຂຶ້ນເນາະ ເພື່ອວ່າຈະຍົກລະດັບຄວາມເຂົ້າໃຈ ແລ້ວເຮັດໃດໃນການປະສານງານໃນຕໍ່ໜ້ານີ້ ເຮັດໃຫ້ວຽກງານນີ້ໃຫ້ມັນໄດ້ມີການເຄື່ອນໄຫວ ມີປະສິດທິຜົນ ແລະ ມີການຮ່ວມມືປະສານງານກັນດີຂຶ້ນ ເພື່ອໃຫ້ວຽກງານດັ່ງກ່າວນີ້ໄດ້ຈັດຕັ້ງປະຕິບັດຢູ່ລາວເຮົານີ້ແຫຼະ ໂດຍສະເພາະຈະແກ້ໄຂບັນຫາເລື່ອງໄພພິບັດ ຈະແມ່ນເລື່ອງການນ້ຳຖ້ວມບໍ ບັນຫາເລື່ອງໄພແຫ້ງແລ້ງ ຄືພວກເຮົາປະເຊີນຢູ່ນີ້ເນາະ ຄືຫວ່າງທິດແລ້ວນີ້ພວກເຮົາກໍຈະໄດ້ຍິນໄດ້ຮູ້ເນາະ ນ້ຳຖ້ວມຢູ່ເມືອງນານຫັ້ນເນາະ ກໍເລີຍບັນຫາກໍຄືແນວນັ້ນແຫຼະ ອັນໃໝ່ໆມານີ້ເນາະ ອັນຜ່ານມາກໍຮູ້ວ່າພວກເຮົາປະເຊີນມາຫຼາຍລະ. ສະນັ້ນນີ້ບັນຫາຈະແກ້ໄຂນີ້ເນາະ ສາເຫດນີ້ກໍແມ່ນພວກເຮົາຮັບຮູ້ນຳກັນແລ້ວ ກໍມີສ່ວນໜຶ່ງແມ່ນມາຈາກພວກເຮົານີ້ແຫຼະ ກໍ່ໃຫ້ເກີດບັນຫານີ້ຮຸນແຮງຂຶ້ນເນາະ ຈາກການຕັດໄມ້ທຳລາຍປ່າບໍ ຈາກການຈູດພະລັງງານເຊື້ອໄຟບໍ ໂຮງຈັກໂຮງງານນີ້ແຫຼະເນາະ ກໍບໍ່ແມ່ນແຕ່ຈາກລາວເຮົາເນາະ ຈາກຮອດໃນລະດັບພາກພື້ນ ແລະ ສາກົນເນາະ ເຂົາເຈົ້າກໍກໍ່ຂຶ້ນ ມັນກໍມາຜົນກະທົບຕໍ່ລາວເນາະ ເຮັດໃຫ້ບັນຫາ ເຂົາເອີ້ນວ່າບັນຫາເລື່ອງສະພາວະໂລກຮ້ອນ ກໍຄືບັນຫາຂອງໝົດທຸກຄົນຈະຕ້ອງໄດ້ພ້ອມກັນແກ້ໄຂ. ແສງແດດອ່ອນໆ ສ່ອງມາຜ່ານເງົາຕົ້ນໄມ້ ແລະ ໃຈ. ອາກາດດີໆ ສາຍລົມພັດຜ່ານດອກໄມ້ ສູດດົມກິ່ນຫອມ ໂລກສົດໃສ. ແຕ່ວັນນີ້ອາກາດດີໆ ບໍ່ມີໃຫ້ເຮົາ ມົນລະພິດເນົ່າໆ ຢູ່ຮອບຕົວເຮົາ ມີແຕ່ແດດຮ້ອນແຜດເຜົາ ອີກບໍ່ນານເຮົາຄົງຕ້ອງຕາຍ.